ສີໄມ້ປະດູ່. ໂອ້ຍ ພີ່ນ້ອງເອີຍ ຄັກໆໆໆ ບາດນີ້ເນາະ ສີໄມ້ລາຍມືໃນການທາສີຂອງນ້ອງເພິ່ນກໍບໍ່ທຳມະດາ ນຽບ ພີ່ນ້ອງເອີຍ. ໂອ້ໂທ້ເນາະ ເບິດແລ້ວບໍ່ສີເນາະ ພີ່ນ້ອງເນາະ. ອໍ ງົດງາມ ງົດງາມບາດນີ້ ພີ່ນ້ອງເອີຍເນາະ. ນີ້ ສີແດງອົງໂຕ່ງເນາະ. ນ້ອງບົວບານ ພີ່ນ້ອງເອີຍເນາະ ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດເນາະ ອັນພໍບໍ່ ສີພໍບໍ່ ພໍບໍ່? ສີນີ້ກໍແມ່ນລາຄາປະມານ 500 ບາດ ພີ່ນ້ອງເອີຍເນາະ ປະມານ 300,000 ໜ້ອຍໆ ກະຖັງລະ 500 ບາດ ພີ່ນ້ອງເອີຍເນາະ. ກະເປັນສີປະສົມທິນເນີຢ່າງດີເນາະ. ງົດງາມ ງົດງາມເດີ ພີ່ນ້ອງເອີຍ. ອໍ ນີ້ເນາະ ມີແຕ່ໃຫ້ຊ່າງເພິ່ນຮື້ໂຕນີ້ອອກ ບໍ່ໃຫ້ຢູ່ຊື່ໆຫັ້ນແຫຼະ ແຕ່ລະມື້ເນາະ ຄ່ອຍເຮັດໄປ ຄ່ອຍປັບ ຄ່ອຍແຕ່ງເອົາ. ເຮືອນໂຕໃດມັນບໍ່ຂີ້ຮ້າຍ ເຮືອນໂຕໃດບໍ່ງາມເນາະ. ນີ້ ລອງເບິ່ງບາດນີ້ ມາ ໂອ້ຍ ໂຢໆໆ ໂອເຄ ໄດ້ລະ ເບິ່ງກ່ອນ ເພິ່ນເບິ່ງກ່ອນເດີ. ໂອ້ ໄດ້ຢູ່ ໄດ້ຢູ່ ເພາະວ່າທາງນີ້ສູງຢູ່ ມັນກໍຄ່ອຍລົງພຸ້ນແຫຼະບາດນີ້ເນາະ. ເອົາໂຕນີ້ໃສ່ທັບໃສ່ບາດນີ້ ພໍແລ້ວ ພໍແລ້ວ ບໍ່ມາຫຼາຍເນາະ ບໍ່ມາຫຼາຍ. ມັນບໍ່ມີຂາອີກຂາໜຶ່ງເນາະ. ໂອເຄ ນີ້ ໄດ້ແລ້ວ. ອ່ະເນາະ ຕັດພາບມາທາງພີ້ ບັນຍາກາດຕອນບ່າຍແກ່ໆ ພີ່ນ້ອງເອີຍເນາະ ແວ່ເຂົ້າມາຢ້ຽມຢາມຜົນງານຂອງຕະໂລະເນາະ. ມອບໝາຍງານໃຫ້ເພິ່ນທາສີ ພີ່ນ້ອງເອີຍເນາະ ທາສີບ້ານ ທາສີເສົາ ສີໄມ້ຂະແໜງບໍ່ ພີ່ນ້ອງເອີຍ ໄມ້ລະແນງເນາະ ຫຼືວ່າໄມ້ອັນວ່າຂອບເຮືອນຄົວ ເຮືອນຫ້ອງນອນເທິງລຸ່ມເນາະ. ປາໂຕ ສະຫວ່າງສະໄຫວບາດນີ້ ພີ່ນ້ອງເອີຍເນາະ. ເສົາບ້ານກະສີແດງອົງຕົງເນາະ ສີໄມ້ປະດູ່. ໂອ້ຍ ພີ່ນ້ອງເອີຍ ຄັກໆໆໆ ບາດນີ້ເນາະ ສີໄມ້ລາຍມືໃນການທາສີຂອງນ້ອງເພິ່ນກໍບໍ່ທຳມະດາ ນຽບ ພີ່ນ້ອງເອີຍ. ໂອ້ໂທ້ເນາະ ເບິດແລ້ວບໍ່ສີເນາະ ພີ່ນ້ອງເນາະ. ຫຼືວ່າ ຄຳວ່າຍັງກໍແມ່ນໃຫ້ນ້ອງເພິ່ນຍ້ອມໂຕນີ້ ທາໂຕນີ້ເລີຍເນາະ. ຄຳວ່າມັນຍັງ ພີ່ນ້ອງ ຄຳວ່າເບິດແລ້ວກໍເບິດເນາະ ພີ່ນ້ອງເນາະ. ອໍ ໂອ້ຍ ອໍ ງົດງາມ ງົດງາມບາດນີ້ ພີ່ນ້ອງເອີຍເນາະ. ນີ້ ສີແດງອົງຕົງເນາະ. ນ້ອງບົວບານ ພີ່ນ້ອງເອີຍເນາະ ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດເນາະ ອັນພໍບໍ່ ສີພໍບໍ່ ພໍບໍ່? ພີ່ນ້ອງເອີຍເນາະ ໂອ້ຍ ຄັກໆໆໆ ງົດງາມ ງົດງາມບາດນີ້ເນາະ. ເບິ່ງການທາຂອງນ້ອງເພິ່ນກໍບໍ່ໄດ້ປົງໄດ້ເປື້ອນປານໃດເນາະ. ຜ່ານຢູ່ ຜ່ານຢູ່. ໃສ ໂອ້ ໂອ້ ພໍເບິດເລີຍພີ່ນ້ອງເອີຍເນາະ ນ້ອງເພິ່ນທາໝົດເລີຍ. ໂອ້ ຄັກໆໆໆ ໃສ ຄືໄດ້ຍິນແຕ່ສຽງໄມ້ກວກກຽກ ກວກກຽກຢູ່ທາງຫຼັງບ້ານພີ້ ພີ່ນ້ອງເອີຍເນາະ. ເບິ່ງກ່ອນ. ໂອ້ ເພິ່ນເຮັດອັນນີ້ເນາະ ເຮັດຫາງລິນ. ບ້ານເຮົາເອີ້ນອັນນ່າຫາງລິນ ຫຼືວ່າອີ່ຫຍັງພີ່ນ້ອງເອີຍ ນ້ອງເພິ່ນເຮັດເນາະ ກະໂອເຄເລີຍ ແບບນີ້ກະງາມຄືກັນ ແໜ້ນໜາເນາະ. ແໜ້ນໜາ ແໜ້ນໜາ ລຸ້ນກັນບາດນີ້ເນາະ. ເພິ່ນກຳລັງລົງມືເຮັດອັນນີ້ຢູ່. ຄັກໆໆໆ ໄດ້ການເນາະ ເຂົ້າກັນອຳລຳ ພີ່ນ້ອງເອີຍ ສີບ້ານກັບອັນສີເສົາ ສີຂອບຂ້າງເນາະ. ອຸ້ມທຸ່ມຢູ່. ໂອ້ໂທ້ ພໍບໍ່ສີນ້ອງ? ເຫຼືອ ເຫຼືອຢູ່. ໂດຍ ນີ້ທາອັນຂ້າງເຮືອນ. ໂດຍ ເນາະ ທາ ຄ່ອຍທາເດີ ດຽວມັນຍ້ອຍໃສ່ໄມ້ໃສ່ຜາເດ້ພີ່ນ້ອງ. ໂອ້ ເບິ່ງ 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 ເບິ່ງເນາະ. ອໍ ໂທ້ ກໍຖືວ່າບໍ່ໄດ້ເປື້ອນເນາະ. ໂດຍ ຄັກໆ ບາດ ສີນີ້ກໍແມ່ນລາຄາປະມານ 500 ບາດ ພີ່ນ້ອງເອີຍເນາະ ປະມານ 300,000 ໜ້ອຍໆ ກະຖັງລະ 500 ບາດ ພີ່ນ້ອງເອີຍເນາະ. ກະເປັນສີປະສົມທິນເນີຢ່າງດີເນາະ. ງົດງາມ ງົດງາມເດີພີ່ນ້ອງເອີຍ. ອໍ ນີ້ເນາະ. ມີແຕ່ໃຫ້ຊ່າງເພິ່ນຮື້ໂຕນີ້ອອກບາດນີ້ເນາະ. ກະຟັງເບິ່ງມື້ອື່ນເນາະ ຊິໃຫ້ທາງຕະໂລະເພິ່ນອອກໄປເອົາເດີ ອອກໄປເອົາອັນໄມ້ 48 ເນາະ. ໂດຍ ມາໃຫ້ຊ່າງເພິ່ນເຮັດຕຽງນັ່ງ ແລ້ວກໍຕຽງນອນຢູ່ຂ້າງໃນອັນໜຶ່ງ ແລ້ວກໍເຮັດພຸ້ນແຫຼະ ຢູ່ເຮືອນຄົວເຈົ້າພຸ້ນ ພີ່ນ້ອງເອີຍເນາະ. ໂດຍ ເຈົ້າໃຊ້ເຮັດ ຫາໃຊ້ຄາບໍ່? ເບິ່ງ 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 ເບິ່ງເນາະ. ເນາະ ເຮັດສູດນັ້ນ ບ່າວຊຽງເພິ່ນບອກກະໂອເຄ ພີ່ນ້ອງເອີຍເນາະ ຄັກ ມັນຈັ່ງບໍ່ໄດ້ ເຮົາຈັ່ງບໍ່ມີຫຼັກເນາະ ເຮົາຈັ່ງບໍ່ໄດ້ເຮັດຫຼັກ ມັນຈັ່ງບໍ່ເກະກະວ່າຊັ້ນຊະ. ແບບຊີ້ກະໂອເຄເລີຍເນາະ. ຢ້ານແຕ່ຊົ່ວມັນບໍ່ເຖິງຫັ້ນແຫຼະບາດນີ້ ພີ່ນ້ອງເອີຍ ຊົ່ວສັງກະສີຫັ້ນນະເນາະ. ເຈົ້າກໍຕ້ອງໄດ້ມັດສັງກະສີ ເພາະວ່າສັງກະສີອ້າຍສັ່ງມາສອງຊົ່ວ ເພາະວ່າໃຫ້ຫາງດິນມັນຍາວແດ່ ມັນຈັ່ງເຕັມໄວເນາະ. ມີຄ້ອນຕອກ ມີຕະປົງຕະປູກະ ພີ່ນ້ອງໆເພິ່ນກະເຮັດໄດ້ຢູ່ເນາະ. ໄດ້ແລ້ວຫັ້ນ ມັນ ໂຕນີ້ມັນຊິໄຫຼຢູ່ບໍ່ເນາະ? ຕ້ອງເຮັດໂຕນີ້ຢ່ອນໆແດ່ເດີ. ໂດຍ ຕ້ອງເຮັດໂຕນັ້ນສູງໆແດ່. ຫຍັບຂຶ້ນອີກກໍໄດ້ໂຕນັ້ນນະ. ເຈົ້າຕັດໂຕນີ້ເອົາອີກກໍໄດ້. ໂດຍ ໃຫ້ບັກລົງອີກ ໃຫ້ມັນຂຶ້ນໄປ ໃຫ້ມັນສູງເດ້. ໂດຍ ໃຫ້ມັນສູງຂຶ້ນແດ່ ເພາະວ່າມັນສ່ຳກັນນີ້ ນ້ຳບໍ່ໄຫຼເດ້ເນາະ ນ້ຳມັນຕົກພີ້ເດ້. ບັກອອກອີກ ບັກອອກປະມານນີ້ໂລດ. ມັນຈັ່ງຊິໄດ້ຍໍຂຶ້ນສູງໆເນາະ. ຄັກຢູ່ບໍ່? ເລື່ອຍເນາະ ມັນເປັນກະທັດລັດເນາະ ບໍ່ໃຫຍ່ບໍ່ນ້ອຍ ພໍດີເໝາະມືເລີຍ. ຮູ້ຈັກຊ່ອຍຕົວເອງແລ້ວບາດນີ້ເນາະ. ແມ່ເພິ່ນຊ່ອຍຫຼາຍແຫຼະພີ່ນ້ອງເອີຍ ກະເຮົາກະຊ່ອຍເອງນຳເນາະ. ບໍ່ໃຫ້ຢູ່ຊື່ໆແຫຼະແຕ່ລະມື້ເນາະ ຄ່ອຍເຮັດໄປ ຄ່ອຍປັບຄ່ອຍແຕ່ງເອົາ. ເຮືອນໂຕໃດມັນບໍ່ຂີ້ຮ້າຍ ເຮືອນໂຕໃດບໍ່ງາມເນາະ. ນີ້ ລອງເບິ່ງບາດນີ້ ປຶບ ຢືມ ນີ້ ໄດ້ການ ຕອກເລີຍ ໄດ້ສ່ຳນີ້ເນາະ. ແມ່ນ ແລ້ວກໍຕ້ອງເອົາສັງກະສີມາພາກເບິ່ງບາດນີ້ພີ່ນ້ອງ ມັນຊິເຂົ້າກັນບໍ່ເນາະ. ເພາະວ່າສັງກະສີທາງບ່າວຈັນຊື້ມານັ້ນ 2 ແມັດເນາະ 2 ແມັດ ສອງແຜ່ນ. ໂອເຄ ໃສ່ສອງອັນ. ໂອເຄເນາະ ລອງເບິ່ງ. ອັນນີ້ຄືວິທີການເຮັດຫາງດິນຂອງນ້ອງຕະໂລະເນາະ. ເອົາ ຊິຈັບໃຫ້ຊ່ອຍ ຕອກເລີຍ. ປຶບ ປຶບ ເຮັດ ໂອເຄ ເອົາສັງກະສີມາວາງເບິ່ງຢູ່ບາດນີ້ເນາະ. ສັງກະສີຊື້ມາສອງຊົ່ວ ພີ່ນ້ອງເອີຍເນາະ ສອງອັນນັ້ນ ສອງແຜ່ນ ແຜ່ນລະ 2 ແມັດ. ພໍດີກາດໃຫ້ມັນຕົກລົງພີ້ເລີຍ ນ້ຳເນາະ. ແກ້ເບິ່ງຢູ່ ພໍດີລະ. ໃກ້ສົມບູນແບບແລ້ວພີ່ນ້ອງເນາະ. ຢູ່ເນາະ ເອົາໜຶ່ງ ລອງໄດ້ບາດມືເດ້. ລອງເບິ່ງຢູ່. ສອດລົງ ສອດໄປ. ແລ້ວຂ້ອຍເວົ້າຢູ່ ມັນ ຖ້າເຈົ້າເຮັດແບບນີ້ນະ ມັນບໍ່ເຖິງເນາະ. ໂອເຄ ເອົາອີກໜ້ອຍໜຶ່ງ ສູດມາ. ໂອ້ຍ ໂອເຄ ໄດ້ລະ. ເບິ່ງກ່ອນ ເພິ່ນເບິ່ງກ່ອນເດີ. ໂອ້ ໄດ້ຢູ່ ໄດ້ຢູ່ ເພາະວ່າທາງນີ້ສູງຢູ່ ມັນກໍຄ່ອຍລົງພຸ້ນແຫຼະບາດນີ້ເນາະ. ເອົາໂຕນີ້ໃສ່ທັບໃສ່ບາດນີ້ ໂຕນີ້ກໍດຶງລົງ. ແມ່ນໆ ມີແຕ່ເຈົ້າກໍອັນ ເອົາຕະປູຕອກໄວ້ໂລດແຫຼະນີ້ ຢ້ານບາດລົມເດ້. ເອົາຈິກໃສ່ເລີຍນີ້ ປອກ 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 ປອກໃສ່ນີ້ເຫຼັ້ມໜຶ່ງ ພໍເນາະ. ຢ້ານເວລາຟ້າລົມຝົນຕົກມາ ມັນພາຍຸເຂົ້າແລ້ວມັນພັດລົງເດ້. ເອົາໂຕນີ້ມາຂີ່ເນາະ ມາຂີ່ໃສ່ພຸ້ນ. ຊື້ມາໃຫ້ ເອົາສ່ຳນີ້ກໍໄດ້ແຫຼະ ຫາງດິນເນາະ. ໂດຍ ບໍ່ຍາວປານໃດກໍໄດ້. ຄຳຄວາມຈິງນີ້ ບ່າວຈັນມັກນີ້ພີ້ແຫຼະ ສຸດເລີຍແຫຼະ ເອົາເປັນໄປໄດ້ນະ. ເພາະວ່ານີ້ກໍໂອເຄລະ. ບໍ່ ອັນ ເອົາໄປພຸ້ນເລີຍ ເອົາສອດໃສ່ເລີຍ ອັນ ຊັດໄປພຸ້ນເລີຍ ຊັດເລໄປໃຫ້ມັນຮອດ. ກໍເດີ ອ້າວ ນີ້ ໂອ້ ໂອເຄເດ້ ຕົກລົງພີ້ເລີຍ. ແຕ່ວ່າເຮົາຕ້ອງເອົາໂຕນັ້ນ ເອົາໂຕນີ້ ເອົາໂຕນີ້ລົງລຸ່ມ ເອົາແຜ່ນນີ້ລົງລຸ່ມ. ໂຕນີ້ນ້ຳຕົກຢູ່. ຕ້ອງເອົາໂຕນີ້ລົງລຸ່ມເນາະ. ໂອ້ ງາມເລີຍພີ່ນ້ອງເອີຍ ເຮັດທີ່ໃດກໍໄດ້ ເອົາລົງລຸ່ມ. ໂອເຄ ນ້ອງເພິ່ນກໍເກັ່ງພີ່ນ້ອງເນາະ. ມາ ໃສ່ອີກກ່ອນລະ. ເອົາສອດມາ ໃສ່ໂຕນີ້ກ່ອນລະ. ໃສ່ອີກໜຶ່ງບໍ່? ໂດຍ. ຢ້ານມັນໂຍດຕິ. ເອົາຂຶ້ນມາເບິ່ງຢູ່ ເອົາຂຶ້ນມາໃສ່ກ່ອນ ມາລອງເບິ່ງ. ຖອດມາ ໂອເຄ. ພໍແລ້ວ ພໍແລ້ວ ບໍ່ມາຫຼາຍເນາະ ບໍ່ມາຫຼາຍ. ມັນບໍ່ມີຂາອີກຂາໜຶ່ງເນາະ. ໂອເຄ ນີ້ໄດ້ແລ້ວ. ໄດ້ການແບບນີ້. ແລ້ວກໍເຈົ້າມາໃສ່ອັນນີ້ອີກອັນໜຶ່ງ ເຮັດຄືເຈົ້າເຮັດນີ້ ມາໃສ່ນີ້ເນາະ. ໂອເຄພີ່ນ້ອງເອີຍເນາະ ເຮັດໃດໆກໍໄດ້ເດີ ບໍ່ໃຫ້ມັນຕົກເດີ. ມັນຊິຕົກໃສ່ລູກໃສ່ເຕົ້າເຈົ້າເດ້. ເອົາຫຍັງມາມັດໄວ້. ໂອ້ ໄດ້ການພີ່ນ້ອງ ຄັກໆເນາະ. ບັກລົງອີກ. ນີ້ຄືຫາງດິນເນາະ ຫາງນ້ຳຂອງນ້ອງຕະໂລເພິ່ນ. ໂອ້ ບໍ່ໃຫ້ ບໍ່ຫຍັບຂຶ້ນສູງນ້ອງ ຢ້ານມັນອັນນັ້ນ. ສ່ຳນັ້ນແຫຼະ. ແມ່ນໆ ຊັ້ນນ້ຳມັນບໍ່ໄຫຼເດ້. ຕອກກ່ອນ ຈ້ຳໄວ້ແລ້ວຕອກ. ໂອເຄ ໂອ້ ງາມໆ. ໃຫ້ເຈົ້າຈັບຢູ່ ຂ້ອຍຊິຕອກມາ. ໄດ້ແລ້ວຊັ້ນນະ. ເອົາ ໂອ້ຍ ແລ້ວກັນບາດ ຫາຍຕະໂລເລີຍຂ້ອຍບາດນີ້. ໄດ້ແລ້ວເນາະ. ໂດຍ. ໂອເຄແລ້ວຊ່ຳນີ້ ມີແຕ່ເຈົ້າເຮັດທີ່ໃດກໍໄດ້ ບໍ່ໃຫ້ມັນປິວອອກ. ເອົາລະ ໂອເຄ ພີ່ນ້ອງເອີຍເນາະ ງາມ. ຮ່ອງນ້ຳນ້ອງຕະໂລເພິ່ນ ນີ້ ຈະລຸຍລົງນີ້. ອັນນີ້ທາງບ່າວຈັນໃຫ້ນ້ອງເພິ່ນຂົນເອົາຫີນບົດເນາະ ມາໃສ່ໝ່ອງທີ່ວ່າມັນຍັງເທບໍ່ໄດ້ສຸດນີ້ແຫຼະພີ່ນ້ອງເນາະ. ເວລາຟ້າລົມຝົນຕົກມາມັນຈັ່ງບໍ່ເປັນຕົມເນາະ. ກະດິນນີ້ມັນຍຶດດີເດ້ພີ່ນ້ອງເອີຍເນາະ. ນີ້ ງາມເນາະ ສີນີ້ພີ່ນ້ອງເອີຍ. ບາດມື້ຊ່າງເພິ່ນມາເຮັດ ເຈົ້າເກັບອັນໝໍ້ແຫ້ງອອກກ່ອນເດີ. ອັນນີ້ໝ່ອງຈູ່ໄຟເພິ່ນ ອັນນີ້ພີ່ນ້ອງເອີຍເນາະ. ໂອ້ ຂີ້ຕາຟືນຕາໄຟເພິ່ນກໍງາມເດ້ເນາະ. ເອົາຟືນເອົາດົວຈັດ ແລ້ວໃຫ້ຊ່າງເພິ່ນມາເຮັດໃຫ້ໃໝ່ອີກເນາະ. ຕະໂລເພິ່ນເຮັດມັນ ອຸປະກອນບໍ່ຄົບມື ເພິ່ນກໍເລີຍໄດ້ຊ່ຳນີ້ກໍດີແຫຼະພີ່ນ້ອງເອີຍເນາະ. ສະບາຍຂຶ້ນເນາະບັດນີ້ເນາະ. ສະບາຍຂຶ້ນ. ຕັກມາແລ້ວບໍ່? ນ້ຳຕັກມາເຕັມແລ້ວບໍ່? ແລ້ວ ແລ້ວເລີຍ. ໃສ່ເບິ່ງຫັ້ນພີ່ນ້ອງເອີຍເນາະ ເບິ່ງກ່ອນເດີ. ປຶບ ເນາະ ແຂກຄົນມາກໍເພິ່ນເຂົ້າຫ້ອງນົງຫ້ອງນ້ຳສະບາຍເນາະ. ນີ້ ເພື່ອບໍ່ໃຫ້ເດັກນ້ອຍປິດເປີດ ເຮົາກໍລັອກໄວ້ເນາະ. ສົມບູນອີ່ຫຼີພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ມີຫຼາຍຄົນຢູ່ ເພິ່ນຄອມເມັນມາຫຼາຍໆເນາະ ໃຫ້ບ່າວຈັນຊື້ໂສ້ເນາະ ຫຼືວ່າເປັນກຸນແຈມາລັອກໄວ້ ເວລາເພິ່ນບໍ່ຢູ່ເຮືອນວ່າຊັ້ນພີ່ນ້ອງເອີຍເນາະ. ຢ້ານຄູ່ຢ້ານຄົນມາລັກວ່າຊັ້ນ. ໂອ້ຍເນາະ ຢ້ານມາລັກອັນເກືອແປ້ງນົວວ່າຊັ້ນ. ກະບໍ່ປານນັ້ນຕິຄົນເຮົາເນາະພີ່ນ້ອງເນາະ. ເພາະວ່ານ້ອງເພິ່ນກໍຢູ່ເຮືອນປະຈຳຢູ່ ສຳລັບນ້ອງບົວບານເພິ່ນນະເນາະ. ເຂົ້າກັນອຳລຳບາດນີ້ພີ່ນ້ອງເອີຍ. ງາມເນາະ ສີເພີ່ມຄວາມສະຫວ່າງໄສວເນາະ ເພີ່ມຄວາມງາມເພີ່ມເຕີມ ພີ່ນ້ອງເອີຍ. ນີ້ຖືວ່າເສົາບ້ານເນາະ ຍັງແຕ່ໄມ້ຄືໄມ້ຂາງນີ້ເນາະ ໄມ້ຂາງ ຕ້ອງໃຫ້ຕະໂລເພິ່ນຍ້ອມອີກ ທາອີກເນາະ ມັນຈັ່ງຊິອັນວ່າເຂົ້າກັນຕື່ມເນາະ. ອັນນີ້ມີແຕ່ເກັບໄວ້ ຟັງເບິ່ງມື້ອື່ນເດີ ຊ່າງເພິ່ນຊິມາເຮັດເດີ. ປົວລະວັດເອົາເນາະ ແນວໃດມັນຊິຢູ່ກັບເຈົ້າໄປນານໆ ແນວໃດມັນຊິງາມໄປໜ້າ ພີ່ນ້ອງເອີຍເນາະ. ໂອ້ຍ ງາມ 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 ໂອເຄເລີຍ. ອີກທັງບ່າວເຄີຍຫຼ້າເພິ່ນມາຢ້ຽມມາຊົມມື້ນີ້ພີ່ນ້ອງເອີຍ. ສະບາຍດີເຈົ້າ ສະບາຍດີເນາະ. ໂອ້ ຮ້ອຍດີນີ້ເນາະ ເປັນນີ້ໃດ ງາມບໍ່? ໂອ້ ອໍລຶ ອໍລຶ ເນາະ ແຕ່ວ່າໃຊ້ເປັນຕົ້ນແບບບ້ານຫຼັງຕໍ່ໆໄປໄດ້ເລີຍເນາະ. ແບບສົມບູນແບບເນາະ ປະມານເພິ່ນ. ອັນນີ້ເປັນຫ້ອງຫຍັງນີ້ ຫ້ອງເກັບຂອງບໍ່? ແມ່ນ ຫ້ອງນອນແຫຼະ. ໂອ້ ນອນເທິງກໍໄດ້ ນອນລຸ່ມກໍໄດ້ ຫ້ອງນອນຕະລຸ່ມຕະລ່າງກໍໄດ້ ເຮັດເປັນຫ້ອງນອນ. ຕະກີ້ວ່າເຮັດເຮືອນຄົວໃຫ້ເພິ່ນ ແຕ່ວ່າເຫັນມັນງາມແລ້ວເພິ່ນບໍ່ກ້າໃຊ້. ໂດຍ ໂດຍ ເພິ່ນບໍ່ກ້າຈູ່ໄຟໃສ່ ໄຟໃສ່ ຢ້ານມັນດຳ. ກໍເລີຍ ມາເຮັດ ມາເຮັດຕົວພີ້ໃຫ້ເພິ່ນຕື່ມອີກບາດ. ມີທັງອ່າງເກັບນ້ຳ ມີຫ້ອງນ້ຳ ຫ້ອງສ້ວມແບບຫຼັກເລີຍພີ່ນ້ອງເນາະ ຫຼັກອະນາໄມ ຕົ້ນໄມ້ຕົ້ນຕອກ ປູກໃຫ້ຮຽບຮ້ອຍ. ແມ່ນບໍ່ລຸງນີ້? ແມ່ນ ໝາກມີ້ ໝາກມ່ວງ ໝາກຫຸ່ງ ໝາກຫຍັງເນາະ ຄົບພີ່ນ້ອງເອີຍ. ໂອ້ ນີ້ເປັນໄຂ່ພັນກວ່າລິດພຸ້ນເລີຍ. ຕອກໄວ້ໄປຊັ້ນລະ ມັນຈັ່ງບໍ່ສຽງບໍ່ລົກປົກເປັກ ຍາມຟ້າຝົນມາ. ສີນີ້ແມ່ນອັນບ່າວຕະໂລເພິ່ນຈັດການເອງເລີຍເນາະ. ແມ່ນ ສີ ສີທາຊ່າງ ສີທາຊ່າງ ທາງທາສີ. ເລີຍເນາະ. ເອົາເບິ່ງຫ້ອງນ້ຳເພິ່ນ ອັນນີ້ຄືຫ້ອງນ້ຳ ຫ້ອງນ້ຳ ເປັນປະຕູທີ່ຊື້ມາແຕ່ບ້ານແມ່ນບໍ່ລຸງ? ແມ່ນ ແຖວ ບໍ່ມີ ແຖວເຮົານີ້ບໍ່ມີ ແຖວເຊໂປນນີ້ ຊື້ມາຈາກຕົວເມືອງສະຫວັນນະເຂດເລີຍ. ໃຊ້ PVC ນີ້ ເປັນຫຍັງຖືກນ້ຳແລ້ວມັນບໍ່ຟອງ? ເບິ່ງມຸມພາບໄກໆແດ່ພີ່ນ້ອງເນາະ. ໂທ້ ເອົາ ພີ່ນ້ອງເອີຍເນາະ ກໍຂອບພະຄຸນທາງແມ່ເດີເນາະ ແມ່ໃຈດີ ແມ່ໃຈບຸນເນາະ ທີ່ມອບທຶນໃນການເຮັດບ້ານເນາະ ຊ່ວຍເຫຼືອຕາໂລະເນາະ ເປັນຍອດມະຫາສານແຫຼະວ່າຊັ້ນຊະ ພີ່ນ້ອງເອີຍເນາະ. ແລ້ວກໍຂອບພະຄຸນແທນນ້ອງເພິ່ນຫຼາຍໆເນາະ ທີ່ເຮັດໃຫ້ຄົນຄົນໜຶ່ງເນາະ ຊຶ່ງບ້ານເຮືອນທີ່ຈະຊົນເຊົາກໍຍັງບໍ່ມີ ພີ່ນ້ອງເອີຍເນາະ ກະເກີດໃຫ້ສົມບູນແບບວ່າຊັ້ນຊະເນາະ. ງົດງາມເລີຍພີ່ນ້ອງເອີຍ. ໂອ້ ເນາະ ກະຂອບພະຄຸນແມ່ເດີເນາະ ຂໍໃຫ້ແມ່ຈົ່ງມີແຕ່ຄວາມໂຊກໝານລ່ຳລວຍເນາະ ຂໍໃຫ້ມີແຕ່ຄວາມແຄ້ວຄາດປອດໄພເນາະ ຕະຫຼອດປອດໄພ ໄປທາງໃດມາທາງໃດກໍດ້ວຍຄວາມສະຫວັດດີພາບພີ່ນ້ອງເອີຍເນາະ. ມີແຕ່ມາຕອກໃຫ້ນີ້ ເຈົ້າ ອັນຕອກຢືນຕອກທາງນັ້ນ ໃຫ້ມັນລົງຊິ ໂດຍ ໃຫ້ມັນແໜ້ນເນາະ. ໃສ່ອີກອັນໜຶ່ງ ຕຶບ ແລ້ວກໍໂອເຄ. ໂອ້ ຮຽບຮ້ອຍບາດນີ້ ລໍແຕ່ນ້ຳຝົນຕົກຢ່າງດຽວ. ແຕ່ວ່າໂຕນີ້ອັນ ດຽວຈັ່ງຊື້ອັນນັ້ນມາກວບ ຊື້ຜ້າສະແລນສີດຳນະ ມາແລ້ວກໍໃຫ້ເຈົ້າມັດໄວ້ຢ່າງດີເລີຍ ເພາະວ່າຢ້ານຍຸງລົງ ຍຸງລົງໄຂ່ໃສ່ກໍ ໂອ້ຍ ເອົາອີກແລ້ວນີ້ພີ່ນ້ອງເອີຍເນາະ. ເອົາເນາະ ໂອເຄ ມື້ນີ້ກໍຖືວ່າຮຽບຮ້ອຍເນາະ ງົດງາມ. ນີ້ເນາະ ຖືວ່າສີມື ມີສີມືຢູ່ພີ່ນ້ອງ ນ້ອງເພິ່ນກະເນາະ. ມີອຸປະກອນແລ້ວ ລາວຄືຊິບໍ່ໄດ້ຢູ່ຊື່ໆດອກບາດນີ້ເນາະ. ເພິ່ນມີຄ້ອນຕົງຄ້ອນຕີຄົບແລ້ວວ່າຊັ້ນຊະເນາະ. ໂອເຄເນາະ. ເດັກນ້ອຍຫຼາຍເນາະ ເດັກນ້ອຍຫຼາຍເນາະ ເຮືອນອັນນີ້ເພິ່ນນີ້ພີ່ນ້ອງເອີຍເນາະ. ເອົາເນາະ ກໍໂອເຄພີ່ນ້ອງເອີຍເນາະ ກະສຳລັບຄລິບນີ້ບ່າວຈັນກະຄືເກົ່າເນາະ ຂອບພະຄຸນແທນນ້ອງເພິ່ນເບິດສູ່ຜູ້ສູ່ຄົນເດີເນາະ ປ້າລຸງທັງຫຼາຍເນາະ ທີ່ຕິທີ່ຊົມ ທີ່ເບິ່ງທີ່ແຍງຄອບຄົວນີ້ໂດຍຕະຫຼອດມາເນາະ. ເອົາ ມື້ອື່ນຊິມາແຈ້ງຂ່າວດີເນາະ ເປັນຂ່າວທີ່ສຳຄັນເລີຍໂຕນີ້ພີ່ນ້ອງເອີຍເນາະ. ຂາດສິ່ງນີ້ໄປບໍ່ໄດ້ເລີຍວ່າຊັ້ນຊະ ແມ່ເພິ່ນວ່າຊິເຮັດສິ່ງນີ້ໃຫ້ນ້ອງເພິ່ນອີກວ່າຊັ້ນພີ່ນ້ອງເອີຍເນາະ. ກໍເອົາ ຂອບພະຄຸນເດີແມ່ເດີເນາະ. ໂອ້ຍ ພີ່ນ້ອງເອີຍເນາະ ມອບທຸກສິ່ງທຸກຢ່າງໃຫ້ອີ່ຫຼີ ສຳລັບຄອບຄົວນ້ອງຕະໂລະເພິ່ນນີ້ເນາະ. ຖືວ່າເປັນຄອບຄົວທີ່ສົມບູນແບບບາດນີ້ເນາະ. ລຸ້ນກັນວ່າມື້ອື່ນຊິມີຂ່າວດີອີ່ຫຍັງແດ່ເນາະ. ເອົາ ຕິດຕາມເດີພີ່ນ້ອງເດີ. ຄລິບນີ້ບ່າວຈັນຂໍໂຕກ່ອນ ພໍ້ກັນອີກຄລິບໜ້າເນາະ. ຄລິບນີ້ສຳບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ. ໄປ.